ແລ້ວພີ່ນ້ອງເອີຍ ໂອ້ຍ ດີໃຈເດ້ເນາະ ຫັນໃຈໂລ່ງແລ້ວບັດຕານີ້ ແລ້ວໄປງານໜຶ່ງພີ່ນ້ອງເອີຍ ບັດຕານີ້ ພຸ້ນແຫຼະ ແລ້ວໄຮ່ແລ້ວນາກໍອອກໄຮ່ອອກສວນອີກແລ້ວບັດຕານີ້ ຢູ່ບ້ານນີ້ບໍ່ຈົບບໍ່ສິ້ນ ບໍ່ອຶດແຕ່ວຽກເຮັດພີ່ນ້ອງເອີຍ ແຕ່ເງິນຄຳຄືບໍ່ເຂົ້າຄືວຽກນີ້ເນາະ ເຮັດແຕ່ວຽກເບິດເຫື່ອເບິດແຮງ. ເອົ້າ ແລ້ວເບິດແລ້ວພີ່ນ້ອງເອີຍ ກ້າກໍເບິດພໍດີ. ສະຫວັດດີເດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຜູ້ຫຼັກຜູ້ໃຫຍ່ ທັງຝັ່ງໄທຝັ່ງລາວ ແລະກໍຢູ່ຕ່າງປະເທດ ທີ່ຕິດຕາມຮັບຊົມເບົາກ້ອງຫຼານນ້ອງໂດນເດີພີ່ນ້ອງເດີ. ຕອນນີ້ເບົາກ້ອງແລ້ວແລ້ວພີ່ນ້ອງເອີຍ ແລ້ວກໍຕອນຄ່ຳພໍດີເນາະ ຕອນ 5 ໂມງພີ່ນ້ອງເອີຍ ແຕ່ວ່າແດດແຈະແດດແຈ່ມຢູ່ເນາະ ເບົາກ້ອງກໍບໍ່ໄດ້ດຳຊ້ຳຊ່ອຍເພິ່ນພີ່ນ້ອງເອີຍ. ເບົາກ້ອງໄປເບິ່ງສວນວ່າຊິໄປຕັດຫຍ້າຮັບຈ້າງເພິ່ນພີ່ນ້ອງເອີຍ ພໍໄດ້ເງິນເນາະ ມື້ອື່ນກໍໄປພໍດີພີ່ນ້ອງເອີຍ ໄປຕອນເຊົ້າເນາະ ໄປຮັບເໝົາເພິ່ນເນາະ ຕົກຢູ່ປະມານ 300 ກວ່າບາດພີ່ນ້ອງ ຕໍ່ຄົນໜຶ່ງເນາະ ກໍເຮັດໄປພໍໄດ້ຊື້ແນວຢູ່ແນວກິນພີ່ນ້ອງເອີຍ. ນີ້ແຫຼະ ກຳລັງຕຽມເກັບສິ່ງເກັບຂອງຖ້າພີ່ນ້ອງເອີຍ ເກັບພວກເຄື່ອງອັນນີ້ພີ່ນ້ອງ ເຄື່ອງດູດນ້ຳ ແລ້ວກະພວກເຄື່ອງຄົວ ເຄື່ອງຄົວ ແນວເຮັດກິນນີ້ແຫຼະພີ່ນ້ອງ ແລ້ວກະເສື້ອຜ້າເສື້ອແພນີ້ແຫຼະ ແຕ່ກະຊວຍຄັກພີ່ນ້ອງເອີຍ ເບົາກ້ອງຫາວ່າຊິແລ້ວແລ້ວ ແຕ່ກະຍັງມີແນວເສຍເງິນເນາະ ເຄື່ອງພີ່ນ້ອງເອີຍ ຊິໄດ້ຊື້ເຄື່ອງໃໝ່ໃຫ້ເຂົາພຸ້ນແຫຼະເນາະ ຢືມເຄື່ອງອັນນີ້ເຂົາພີ່ນ້ອງເອີຍ ເຄື່ອງດູດນ້ຳ ແຕ່ວ່າອັນນີ້ຂອງເຈົ້າຂອງພີ່ນ້ອງ ສ້ອມເອົາ ຄິດວ່າຂອງໝູ່ມັນໃໝ່ ວ່າຊິຊື້ນ້ຳມັນມາໃສ່ແລ້ວກໍດູດຂຶ້ນເລີຍວ່າ ແຕ່ວ່າບໍ່ແມ່ນກັບຕາມທີ່ເບົາກ້ອງຄິດພີ່ນ້ອງເອີຍ ເຄື່ອງທະລຸເລີຍພີ່ນ້ອງເອີຍ ດຽວເມືອເບົາກ້ອງຊິຖ່າຍໃຫ້ເບິ່ງ ລາຄາເຄື່ອງກໍປະມານ 2 ລ້ານ 2 ລ້ານກວ່າພຸ້ນແຫຼະພີ່ນ້ອງເອີຍ ໂອ້ຍ ຈະເອົາເງິນມາແຕ່ໃສບັດຕານີ້ ຍັງວ່າເງິນຄຳຍັງຫາຍາກ ຈັ່ງໃດກໍຕ້ອງໄດ້ສ້ອມໃຫ້ເຂົາພີ່ນ້ອງ ຕ້ອງໄດ້ເຮັດໃຫ້ເຂົາ ຕ້ອງໄດ້ຊື້ໃໝ່ພຸ້ນແຫຼະ ຄິດວ່າ ຊື້ໃໝ່ກໍຊິຂາຍເຂົ້າພຸ້ນແລ້ວ ຈັ່ງຊິໄດ້ຊື້ໃຫ້ເພິ່ນ ແຕ່ວ່າເຂົ້າຈັກຊິງອກຊິງາມບໍ່ພີ່ນ້ອງເອີຍ ໄຮ່ນີ້ກໍບໍ່ໄດ້ເຮັດພີ່ນ້ອງ ກ້າເບິດນີ້ ນາແຖວນີ້ລົງໄປນີ້ ສອງໄຮ່ສາມໄຮ່ນີ້ ບໍ່ໄດ້ເຮັດ ກ້າເບິດກ່ອນພີ່ນ້ອງເອີຍ ປານນັ້ນຍັງໄດ້ຂໍກ້າເພິ່ນມາໃສ່ ມື້ນີ້ກໍເກັບສິ່ງເກັບຂອງຖ້າແມ່ເຖົ້າ ຖ້າເມຍເນາະ ນີ້ພີ່ນ້ອງ ກໍມີຂອງຄົວເຮັດແຕ່ງເຮັດກິນນີ້ແຫຼະ ກໍບໍ່ມີຫຼາຍ ຜົງຊູລົດ ແປ້ງນົວພີ່ນ້ອງ ແລ້ວກໍພວກເສື້ອຜ້າໜ້າແພນີ້ແຫຼະ ອັນນີ້ເສື້ອເຂົາເຈົ້າໃສ່ຢູ່ພີ່ນ້ອງ ເຂົາເຈົ້າປ່ຽນເຂົ້າເມືອບ້ານ ອັນນີ້ເປຍັງບໍ່ທັນແກ່ເມືອ ມື້ອື່ນເບົາກ້ອງປ່ຽນອັນຕີນເຫຼັກ ກໍຈັ່ງຊິເອົາມາແກ່ເອົາພີ່ນ້ອງເອີຍ ມາຂົນເອົາ ເພາະວ່າມີອັນກະພຸ້ຍເດ້ ກະພຸ້ຍ ແລ້ວກໍອັນນີ້ພີ່ນ້ອງ ເຄື່ອງດູດນ້ຳເຈົ້າຂອງນີ້ແຫຼະເນາະ ກໍຊິເອົາເມືອພວກແນວອັນນີ້ ເພາະວ່າຂົນເມືອບໍ່ເບິດພີ່ນ້ອງເອີຍ ແລ້ວກໍຊິມາເກັບອັນຂອງເລັກໆນ້ອຍໆທີ່ເຮົາຂົນມານີ້ແຫຼະພີ່ນ້ອງເອີຍ ທາງນັ້ນນ້ອງສາວກັບເມຍກຳລັງພາກັນແຊມທີ່ວ່າມັນຫ່າງພີ່ນ້ອງເອີຍ ເພາະວ່າທີແລກເພິ່ນຢ້ານກ້າບໍ່ເຫຼືອ ຢ້ານກ້າບໍ່ພໍເນາະ ກໍເລີຍພາກັນດຳຫ່າງ ເຮົາວ່າ ນີ້ແຫຼະພີ່ນ້ອງເອີຍ ຖືວ່າເສັດສົມບູນໄຮ່ນີ້ແຫຼະພີ່ນ້ອງ ເພາະວ່າແຕ່ລະປີກໍຈະມາເສັດໄຮ່ນີ້ ມາແລ້ວໄຮ່ນີ້ເນາະ ໄຮ່ຕາກ້າ ເອົາມາແຊມເບິ່ງແດ່ພີ່ ຫ່າງແຮງເລີຍທາງນັ້ນ ນີ້ແຫຼະເມຍເບົາກ້ອງພີ່ນ້ອງເອີຍ ສາວນຸ້ຍ ກໍດຳຫ່າງເນາະ ກໍໄດ້ມາແຊມບັດຕອນນີ້ ດຳຫ່າງຫຼາຍ ພໍເກືອບສອກໜຶ່ງພີ່ນ້ອງເອີຍ ເພາະວ່າດຳຫ່າງຫຼາຍມັນກໍບໍ່ໄດ້ເຂົ້າພີ່ນ້ອງ ເພາະວ່າເຮົາບໍ່ໄດ້ໃສ່ປຸຍ ນາບໍ່ໄດ້ໃສ່ປຸຍ ແຕ່ວ່ານາໃສ່ປຸຍຄືເຂົາເຈົ້າຫວ່ານ ເຂົາເຈົ້າຢອດນັ້ນ ໜ້າຊິໄດ້ຜົນຜະລິດດີ ແຕ່ວ່າເຮົາບໍ່ໄດ້ມີປຸຍພີ່ນ້ອງເອີຍ ເພາະເງິນຊື້ກິນກໍຍັງຍາກແລ້ວ ຖ້າວ່າຢູ່ບ້ານນະ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດຢູ່ບ້ານ ແຕ່ວ່າບໍ່ມີຜູ້ໃຫຍ່ຊັບພອດ ທີ່ເພິ່ນຕິດຕາມຮັບຊົມເບົາກ້ອງນີ້ ຕາຍເນາະ ເບົາກ້ອງນີ້ ບໍ່ມີຄົນເບິ່ງຄົນແຍງພີ່ນ້ອງເອີຍ ໃຄແນ່ແຕ່ມີຜູ້ໃຫຍ່ ເພິ່ນຊັບພອດເນາະ ຊ່ວຍເຫຼືອເບິ່ງແຍງພີ່ນ້ອງເອີຍ ຍາມຕົກທຸກໄດ້ຍາກ ຍາມຊີວິດຍ່ຳແຍ່ເນາະ ຕອນຢູ່ບ້ານເຮົາ ເວລາບໍ່ມີກໍບໍ່ມີ ບໍ່ມີອີ່ຫຼີນີ້ເດ້ ໃນຄອບຄົວກໍໄດ້ພີ່ນ້ອງເອີຍ ຈົນໄດ້ດຶງກັນໃສ່ ຜູ້ໃດມີກໍອອກກັນໃສ່ເນາະ ຊື້ຢູ່ຊື້ກິນນີ້ແຫຼະພີ່ນ້ອງເອີຍ. ເອົາ ເບິ່ງພີ່ນ້ອງເອີຍ ແລ້ວແລ້ວ ກໍດີໃຈແລ້ວພີ່ນ້ອງ ຊື່ນໃຈເນາະ ຊິໄດ້ອອກໄປຫາເງິນຫາຄຳ ພໍໄດ້ຢູ່ໄດ້ກິນບັດຕານີ້. ໂອ້ຍ ລົ້ມເບິດເລີຍ ຮອຍເຈົ້າຂອງຢຽບມາ ເພາະວ່າເມຍກໍຕີນໃຫຍ່ອ້ວນແດ່ຈັກໜ່ອຍ ໄປທາງໃດກໍດິນສະເທືອນພີ່ນ້ອງເອີຍ. ໂອ້ ເພິ່ນຄຽດແທ້ໃດເວົ້າອັນນັ້ນນີ້ພີ່ນ້ອງເອີຍ. ໂອ້ ຮ້າງອີ່ຫຼີເດ້ເນາະ ຜູ້ ຮ້າງອີ່ຫຼີເດ້ແຕ່ຜູ້ເນາະ. ອັນນີ້ຕັ້ງໃຈດຳຮ້າງເລີຍ. ໂອ້ ເອົາ ພີ່ນ້ອງເອີຍ ໃຫ້ເພິ່ນພາກັນອັນ ເອົ້າ ອັນຫັ້ນຄືບໍ່ດຳຊະ? ນ້ອງໄວ້ແຊມ. ມັນເປັນອັນນັ້ນບໍ ແຮກ ເປັນກົດບັດດຽວນີ້. ໂອ້ຍ ເຍອະມາກເລັກ ນີ້ນະ ໃນມືຕົວມາໂລດ. ນີ້ຄວາມເຊື່ອປະລຳປະລາພີ່ນ້ອງ ວ່າເອົາໄວ້ແຮກໄວ້ອັນຊ້ຳ ເພິ່ນວ່າ ມັນຊິຕ່າງກັນຢູ່ບໍ່? ພໍລາວໃຫ້ເພາະນະ. ໂອ້ ໃຫ້ເຈົ້າຂອງນາເຮັດບໍ່ດຽວນີ້? ໂອ້ ຖ້າຜູ້ເຖົ້າເຮັດພີ່ນ້ອງເອີຍ ເປັນແຮກເພິ່ນວ່າ ເພິ່ນເຮັດແຕ່ລະປີ. ເອົ້າ ປີນີ້ກໍແລ້ວລຽບຮ້ອຍພີ່ນ້ອງເອີຍ. ເຂົ້າທີ່ດຳໄປກໍເລີ່ມອັນປົ່ງໜໍ່ອອກມາແລ້ວພີ່ນ້ອງເອີຍ ປົ່ງຍອດປົ່ງຫຍັງອອກມາແລ້ວແຫຼະ. ແຕ່ວ່າກ້າທີ່ເຮົາດຳມັນຈະບໍ່ຄ່ອຍສົມບູນປານໃດພີ່ນ້ອງ ມັນຢາກເຫຼືອງ ມັນບໍ່ຂຽວເລີຍພີ່ນ້ອງເອີຍ ເຫຼືອງເນາະ. ເອົາ ພີ່ນ້ອງເອີຍ ກໍຊິໄດ້ຕຽມໂຕເຂົ້າມາບ້ານເກັບສິ່ງເກັບຂອງ. ບ່າວກ້ອງກໍຊິເອົາແຕ່ໂຕເຂົ້າເມືອໄດ້ກ່ອນເນາະ ເພາະວ່າຂີ່ມໍໄຊມາພີ່ນ້ອງເອີຍ. ເພາະວ່າໄປເບິ່ງສວນເຂົາເຈົ້າທີ່ວ່າຈະໄປອັນຕັດຫຍ້າມື້ອື່ນພີ່ນ້ອງ. ອັນນີ້ໝວກປະຈຳກາຍບ່າວກ້ອງ ປະຈຳໂຕເລີຍເນາະ. ໄປໃສກໍໄປນຳກັນ ເຮັດຄລິບກໍຖ່າຍນຳກັນນີ້ຢູ່ນີ້ແຫຼະພີ່ນ້ອງເອີຍ. ເສື້ອຜ້າໜ້າແພກໍເກັບໄວ້ເລີຍພີ່ນ້ອງເອີຍ ເຫຼືອແຕ່ອັນນີ້ ມີແຕ່ອັນຮອດມື້ກ່ອນ ບ່າວກ້ອງຊິຫາແນວຢູ່ແນວກິນມາກິນແຊບໆ ແກ້ເມື່ອຍພີ່ນ້ອງເອີຍ. ຖ່າຍໃຫ້ພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊັບພອດຊ່ວຍເຫຼືອເນາະ ສະໜັບສະໜູນ ທີ່ເພິ່ນເມດຕາບ່າວກ້ອງເນາະພີ່ນ້ອງເນາະ. ໂອ້ ນີ້ບໍ່ ຊຸດເຮັດວຽກເປື້ອນເບິດເລີຍເນາະ ປັນໄປນອນແມບເອົາພີ່ນ້ອງເອີຍ. ດຳນາແນວນີ້ແຫຼະ ຊາວນາເຮົາຕ້ອງມີເປື້ອນມີເປິພີ່ນ້ອງເອີຍ. ເອົ້າ ບັດຕານີ້ກໍແລ້ວແລ້ວພີ່ນ້ອງເອີຍ. ຮົ້ວຮາວເຮົາກໍບໍ່ໄດ້ເຮັດພີ່ນ້ອງ ກໍປະເລີຍບັດຕານີ້ ເພາະວ່າເຂົາເຈົ້າເຮັດຮົ້ວທາງພຸ້ນແລ້ວພີ່ນ້ອງເອີຍ. ຮົ້ວທາງເລີຍເນາະ ຄືວ່າແຕ່ລະອັນທົ່ງເນາະ ຖ້າວ່ານາຜູ້ໃດຕິດທາງຕ້ອງໄດ້ຮັບຜິດຊອບໃນການເຮັດຮົ້ວ ເພາະວ່າເຈົ້າບໍ່ເຮັດນາກໍຕາມເນາະ. ອັນນີ້ຄືບ້ານເຂົາເຈົ້າພາກັນເຮັດແບບນີ້ພີ່ນ້ອງ ແຕ່ຍັງບໍ່ທັນມີຫຼັກແດນເນາະ. ແຕ່ວ່າການທີ່ເຂົາເຈົ້າມີສັດລ້ຽງ ຖ້າວ່າເຂົາເຈົ້າບໍ່ລ້ຽງງົວລ້ຽງຄວາຍ ຖ້າວ່າແລ້ວໄຮ່ແລ້ວນາລະຄື ເຂົາວ່າງົວກິນເຂົ້າກິນນ້ຳກໍຄືບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າເຂົາໃຫ້ເວລາປ່ອຍແລ້ວເດ້. ຖ້າວ່າດຳໄຮ່ດຳນາແລ້ວ ມີແຕ່ເຈົ້າຂອງນາດູແລເອົາເອງເນາະພີ່ນ້ອງເນາະ. ແບບນັ້ນໄດ໋ຢູ່ນີ້ພີ່ນ້ອງເອີຍ. ແຕ່ບ່າວກ້ອງກໍບໍ່ເຂົ້າໃຈຄືກັນເນາະ. ປົກກະຕິຢູ່ບ້ານບ່າວກ້ອງ ຜູ້ໃດມີສັດລ້ຽງ ງົວຄວາຍ ເປັດໄກ່ກໍຊ່າງ ຖ້າວ່າເຮົາໄປກິນເຂົ້າຂອງອັນຄົນທີ່ເຂົາເຈົ້າປູກຝັງເນາະ ທີ່ວ່າມີພືດ ຖ້າວ່າສ້າງຄວາມເສຍຫາຍ ລະຄືເຂົາມີການປັບໃໝກັນໂລດພີ່ນ້ອງເອີຍ. ແຕ່ວ່າຢູ່ນີ້ ປ່ອຍມັນກິນໂລດ ວ່າ ຖ້າວ່າເຮັດຮົ້ວບໍ່ດີ ມັນທະລຸຮົ້ວອອກມາກໍໄດ້ເນາະ ມັນກໍຂຶ້ນກັບຮົ້ວຮາວເຮົາເນາະ ເພາະວ່າມັນຕ້ອງຮັບຜິດຊອບຫຼາຍຄົນພີ່ນ້ອງເອີຍ. ຖ້າວ່າມັນເຂົ້າມານີ້ກໍບໍ່ແມ່ນນາແຕ່ນາບ່າວກ້ອງທົ່ງດຽວ ແຕ່ວ່າມັນກໍຊິກິນທົ່ງໂຕບ່າວກ້ອງເຮັດນີ້ກ່ອນແຫຼະເນາະ ຖ້າວ່າມັນທະລຸອອກມາກໍໄດ້ ເພາະວ່າມັນຕິດກັບທາງເຂົ້າມາເລີຍເດ້ພີ່ນ້ອງ. ຖ້າວ່າຮົ້ວຮາວກໍໄດ້ເນາະ. ເອົ້າ ພີ່ນ້ອງເອີຍ ບ່າວກ້ອງກໍຊິພາກັນເຂົ້າເມືອເນາະ ເພິ່ນພາກັນຂຶ້ນມາແຫຼະ ໄປຫາຊັກແພ ຊັກຜ້າຢູ່ພຸ້ນແຫຼະ ຢູ່ຫ້ວຍ ນ້ຳຫ້ວຍນ້ຳຮ່ອງພີ່ນ້ອງເອີຍ. ນີ້ແຫຼະ ນ້ຳຫ້ວຍນ້ຳຮ່ອງຫຼໍ່ລ້ຽງໝູ່ບ້ານ ເບິດໝູ່ບ້ານພີ່ນ້ອງເອີຍ. ນີ້ກໍໄດ້ ຈັກເຮັດຢູ່ເຮັດກິນຢູ່ນີ້ແຫຼະພີ່ນ້ອງເອີຍ ນ້ຳຫ້ວຍນີ້ແຫຼະ ຫາຢູ່ຫາກິນກໍໄດ້ ຫຼໍ່ລ້ຽງຊາວບ້ານ. ນີ້ແຫຼະພີ່ນ້ອງເອີຍ ເອົາ ແກ້ຜ້າແກ້ແພບໍ່ເບິ່ງເລີຍເນາະ. ເອົາ ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ວິຖີຊີວິດບ້ານເຮົາເນາະ. ເອົາ ພີ່ນ້ອງຝາກຕິດຕາມຮັບຊົມບ່າວກ້ອງເດີ ໃຫ້ກຳລັງໃຈເນາະ ສະໜັບສະໜູນເມດຕາບ່າວກ້ອງເດີພີ່ນ້ອງເດີ. ຂອບຄຸນຄັບ.